ຄລິບນີ້ສືບຕໍ່ເນາະ ກ່ຽວກັບ WhatsApp ທີ່ວ່າເຮົາເຫັນການສົ່ງຂອງ WhatsApp ທີ່ວ່າມີຟັງຊັນ ກໍຄືວ່າສາມາດເບິ່ງຮູບໄດ້ຄັ້ງດຽວ ກໍຄືຕົວໃດທີ່ວ່າສຳຄັນ ຫຼືວ່າຕົວໃດທີ່ວ່າເຮົາຕ້ອງການຄົນທີ່ເຮົາສົ່ງຫັ້ນ ໃຫ້ເປັນຂໍ້ມູນເຫັນຄັ້ງດຽວເນາະ. ດຽວເຮົາມາເບິ່ງວ່າວິທີເຮັດຈັ່ງໃດ ເພື່ອວ່າບາງອັນມັນກໍມີອັນລັບ ບາງອັນກໍມີອັນທີ່ວ່າເຮົາຕ້ອງສະຫງວນເນາະ. ດຽວເຮົາມາເບິ່ງວິທີນຳກັນເລີຍວ່າເຮົາຊິຕັ້ງຄ່າຈັ່ງໃດ ແລ້ວກະເຮັດຈັ່ງໃດເນາະ. ຫຼັງຈາກທີ່ເຮົາເບິ່ງແລ້ວເນາະ ມັນຈະມາເປີດເບິ່ງແລ້ວ ແລ້ວກະບໍ່ສາມາດເບິ່ງໄດ້ເນາະ ຕົວນີ້ ແລ້ວກະບໍ່ສາມາດແຄປຈໍໄດ້. ດຽວເຮົາມາເບິ່ງວ່າວິທີມັນເຮັດຈັ່ງໃດເນາະ. ຕົວນີ້ກະຍົກຕົວຢ່າງຄືວ່າເຮົາຢູ່ໃນ WhatsApp ຂອງເຮົາແລ້ວເນາະ ນີ້ເນາະ ແລ້ວເຮົາຕ້ອງການຈະສົ່ງ ເຮົາຕ້ອງການຈະສົ່ງຫາຜູ້ໃດຜູ້ໜຶ່ງເນາະ ສົ່ງຫາອັນນີ້ ໂດຍທີ່ວ່າໃຫ້ມັນເປີດເບິ່ງໄດ້ຄັ້ງດຽວເນາະ. ກໍຄືຢູ່ບ່ອນນີ້ເນາະ ເຮົາເລືອກເອົາຮູບຂອງເຮົາທີ່ວ່າຈະສົ່ງແບບປົກກະຕິຫັ້ນແຫຼະເນາະ ເລືອກຮູບສົ່ງແບບປົກກະຕິ. ສົມມຸດວ່າເຮົາຈະເອົາໂຕໃດກໍໄດ້ເນາະ. ໂອເຄ ຍົກຕົວຢ່າງໂຕນີ້ເນາະ ຢ່າໃຊ້ເງິນເຮັດໃຫ້ຕົວເອງຈົນລົງ ພຽງເພາະວ່າຢາກໃຫ້ເບິ່ງວ່າດີຂຶ້ນເນາະ. ໂຕນີ້ເນາະ ເຮົາສາມາດກົດຢູ່ບ່ອນອັນເປັນຂີດເຄິ່ງນີ້ເນາະ ໝາຍເຖິງວ່າ half ໂຕນີ້ນະ ເຄິ່ງໜຶ່ງໂຕນີ້. ໂຕນີ້ໝາຍເຖິງວ່າມັນເກີດຟັງຊັນມັນຕິມີເດຍເນາະ ໝາຍເຖິງວ່າມັນຈະສາມາດເບິ່ງໄດ້ພຽງແຕ່ຄັ້ງດຽວເທົ່ານັ້ນເນາະ. ປຶບ ເຮົາກົດສົ່ງໄປ ນີ້ເນາະ ມັນຈະເປັນຮູບໂຕນີ້ ເຂົາເຈົ້າເປີດຈະສາມາດເບິ່ງໄດ້ພຽງແຕ່ຄັ້ງດຽວເທົ່ານັ້ນເນາະ ແລ້ວຈະບໍ່ສາມາດເບິ່ງເທື່ອທີສອງໄດ້ ແລ້ວກະບໍ່ສາມາດທີ່ຈະແຄປໜ້າຈໍເນາະ ຫຼືວ່າກົດສາມນິ້ວອີ່ຫຍັງນີ້ໄວ້ໄດ້ເລີຍໂຕນີ້. ໂຕນີ້ແມ່ນການເລືອກສົ່ງຮູບ ເລືອກສົ່ງໄຟລ໌ໃນແບບທີ່ວ່າມີຄວາມລັບ ແລ້ວກະຕ້ອງການໃຫ້ເປັນ privacy ເນາະ ຫຼືວ່າເປັນສ່ວນຕົວເນາະ ໂຕນີ້. ຖ້າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ ເພື່ອວ່າຈະໄດ້ເບິ່ງ ແລ້ວກໍໄດ້ເຮັດປະຕິບັດນຳເນາະ. ບາງອັນກໍຊ່ວຍໃຫ້ເຮົາໃນການເຮັດວຽກໄດ້ງ່າຍຂຶ້ນ ສະດວກຂຶ້ນ ແລະ ຂໍໃຫ້ກົດຫົວໃຈ ແລ້ວກໍຕິດຕາມ ແລ້ວກໍທັງປຸ່ມທີ່ຢູ່ຂວາມືເນາະ ແລ້ວກໍກົດຄອມເມັນຂອບໃຈໃຫ້ແດ່ເນາະ ເພື່ອຈະໄດ້ເຮັດຄລິບດີໆອອກມາເບິ່ງນຳກັນ. ຂໍຂອບໃຈ.